ະບາຍດີ ແລະ ສະຫວັດດີທຸກຄົນ. ກ່ອນໄປຮັບຊົມຄລິບນີ້ກໍຝາກກົດໄລກົດຕິດຕາມໃຫ້ແດ່ເດີພີ່ນ້ອງ. ຫຼັງຈາກເລີກງານມາກໍບໍ່ມີຫຍັງຫຼາຍພີ່ນ້ອງ, ທ່ຽວໄປວຽນມາກໍປັບກັບເຂົ້າຄືເກົ່າ. ມື້ນີ້ກໍຊິມາແນະນຳອາຫານການກິນແບບລາວໆ ພີ່ນ້ອງ, ຊິມາອອມກົບສູ່ພີ່ສູ່ນ້ອງກິນມື້ນີ້. ເຖິງຊິມາຢູ່ບ້ານອື່ນເມືອງໄກ ກໍອາຫານການກິນກໍຍັງເປັນບ້ານເຮົາຄືເກົ່າພີ່ນ້ອງ. ຜູ້ໃດເຄີຍເຮັດອອມກົບ ຫຼື ອອມເນື້ອ ກໍເມັ້ນມາບອກກັນເດີພີ່ນ້ອງ, ຄ້າຍຄືກັນບໍ່ກັບຂ້ອຍເຮັດ. ໃນວິທີຂອງຂ້ອຍເຮັດມື້ນີ້ກໍຊິມີໝາກເຂືອ ແລ້ວກໍຜັກອີເລີດບ້ານເຮົາພີ່ນ້ອງ ເອົາມາໃສ່ກັບ. ຫຼັງຈາກນັ້ນຂ້ອຍກໍຊິເອົາໝາກເຂືອລົງມາໃສ່ກ່ອນ ແລ້ວກໍຕາມດ້ວຍເຂົ້າເບືອ ເພື່ອຢາກໃຫ້ໝາກເຂືອເປື່ອຍໂຕ. ຫຼັງຈາກນັ້ນກໍເອົາຜັກມາໃສ່ ແລ້ວເຮົາຊິມາປຸງແຕ່ງໃສ່ເກືອແປ້ງນົວ ຕາມດ້ວຍປາແດກນ້ຳ ແລະ ສິ່ງທີ່ຂາດບໍ່ໄດ້ກໍຄືຜັກອີແຍງ. ເມື່ອປຸງແຕ່ງເສັດແລ້ວເປັນທີ່ຮຽບຮ້ອຍ, ລໍໂອກາດກິນຢ່າງດຽວ. ກົບ ເບິ່ງໜ້າຕາມັນເປັນຕາກິນຢູ່ບໍ່ພີ່ນ້ອງ? ມາເດີ ຜູ້ໃດຍັງບໍ່ທັນກິນເຂົ້າແລງ ມາກິນນຳກັນເດີ. ມື້ນີ້ອອມກົບໃສ່ໝາກເຂືອ ຜັກອີເລີດບ້ານເຮົາ, ຂອງກິນແບບບ້ານໆ ແບບລາວໆ ເຮົານີ້. ມາແຊບໆ ນຳກັນພີ່ນ້ອງ.